ທົ່າໃດນໍ? 2 ລ້ານເອັດ. 2 ລ້ານເອັດ ສອບລະກິໂລລະ 14,000 ເນາະ. 2 ລ້ານ 1 ແສນເນາະ ສາມສອບ 150 ກິໂລ. ໂອເຄ ຂອບໃຈເດີ. ເນາະພີ່ນ້ອງ ຕອນນີ້ກະໄດ້ມາຮອດເຮືອນຊານທາງພຸ້ນແລ້ວເນາະ. ເຂົ້າສອງກະສອບນະ ເປັນອ້າຍໃຫຍ່ໃຈດີຢູ່ປະເທດຝຣັ່ງເສດເນາະພີ່ນ້ອງ ແລ້ວກະສັງກະສີ 10 ແຜ່ນ ໄຂ່ສອງແຕະ ປ໋ອງປາສາມແມ່ຄົວສາມແພັກ ຕະປູເຄິ່ງໂລເນາະ ເປັນຂອງອ້າຍໃຫຍ່ໃຈດີຢູ່ທາງຝຣັ່ງເສດ. ສ່ວນອີກກະສອບໜຶ່ງເປັນທາງເອື້ອຍໃຫຍ່ໃຈດີຢູ່ທາງຕ່າງປະເທດຄືກັນເນາະພີ່ນ້ອງ ເຊິ່ງເພິ່ນກະຝາກເງິນມາ 50 ດອນເນາະ ແລ້ວກະເພິ່ນວ່າໃຫ້ຊື້ສອບໜຶ່ງ ກະລວມ ປະພອນກະໄດ້ລວມກັນເບິດເລີຍເນາະ. ສະບາຍດີອ້າຍ ສະບາຍດີເນາະ. ຫາລົດຄົນຊາວບ້ານມາ ໄປຂັບໄປເອົາເນາະ. ສະບາຍດີເອື້ອຍ. ສະບາຍດີອ້າຍ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວ? ໂດຍ. ເອົາລົງເລີຍບັດນີ້ ເຂົ້າສາມກະສອບ 150 ໂລ ໂລ 15,000 ເອີຍ 14,000 ກີບນະພີ່ນ້ອງ ສອບລະ 700,000 50 ກິໂລ. ເຮືອນເພິ່ນກະມຸງລຽບຮ້ອຍ ມີແຕ່ວ່າໄດ້ສັງກະສີມາແລ້ວ ເພິ່ນກະຊິເກາະອອກທາງໃດກໍຕາມແຕ່ເນາະ ຫຼືວ່າຊິເກາະກະເທີບອັນນີ້ກໍຕາມແຕ່ເພິ່ນ ໜ້າຈະທາງນີ້ແຫຼະ ໄດ້ຢູ່ດອກເດືອນກວ່າໆ ປະຢັດກິນ ກໍປະຢັດບໍ່ໄດ້ດອກເນາະ ກິນຈົນອີ່ມຫັ້ນແຫຼະ. 50 ໂລໜັກ. ຂາດບໍ່? ໄດ້ບໍ່ 2 ເດືອນສາມສອບນີ້? ບໍ່ໄດ້. ບໍ່ໄດ້ດອກເນາະ. ໂດຍ. ຢ່າງເກັ່ງກໍເດືອນປາຍເນາະ. ໂດຍ. ເດືອນປາຍ ເອົາຂຶ້ນລົດປ໋ອງປາກັບໄຂ່. ອັນນີ້ກໍຈຸດປະສົງຂອງອ້າຍໃຫຍ່ໃຈດີເພິ່ນເນາະພີ່ນ້ອງ ໄຂ່ສອງແຕະ ປ໋ອງປາສາມແມ່ຄົວສາມແພັກ. ສະບາຍດີນ້ອງໆ ມື້ນີ້ບໍ່ໄດ້ເຮັດເຕົາເນາະ. ໂດຍ ໂດຍ. ເພາະວ່າໄດ້ປິດ ມີແຕ່ຕອນແລງພຸ້ນແຫຼະ ເພິ່ນຊິເລີ່ມເອົາຂີ້ຕົມມາຮາດອີກເນາະ. ໂດຍ. ນ້ອງສີພະຈັນ ກິນເຂົ້າກັບຫຍັງ? ກິນເຂົ້າກັບໄຂ່ ໄຂ່ໄກ່. ໂດຍ. ຢູ່ກັນຄົບເນາະ ຫ້າຄົນ. ນ້ອງສີພະຈັນ ຈື່ແຕ່ນ້ອງສີພະຈັນນີ້ແຫຼະ. ນ້ອງອາຊຸຍບໍ? ໂດຍ. ນ້ອງຫຍັງຊະຕອນນັ້ນ? ຮະ? ນ້ອງລຸຍ ນ້ອງລຸຍ ອາຊຸຍ ໄກສອນ ຜູ້ໃດໄກສອນ? ເຫຼືອຈັກແຜ່ນອ້າຍ ສັງກະສີ ບໍ່ຫຼ້າຊື້ມາໃຫ້ນີ້? 12 ຟຸດສາມແຜ່ນ 10 ຟຸດແຜ່ນດຽວ. ກໍພໍດີກະເທີນເນາະ. ວ່າຈະມຸງໄປພຸ້ນກໍບໍ່ໄດ້. ສົມມຸດວ່າເຮົາຊິເກາະໄປຫ້ອງໜຶ່ງ ໃຊ້ຢ່າງລະຈັກແຜ່ນໄປພຸ້ນ? ຢ່າງລະຫ້າ ຫ້າແຜ່ນ ຢ່າງລະຫ້າແຜ່ນ. ຖ້າຊິເກາະອີກຫ້ອງໜຶ່ງກໍຕ້ອງຊື້ຕົວນີ້ມາອີກສອງຫຼືສາມ ຕົວນີ້ມາອີກສີ່ຫຼືຫ້າ ແລ້ວແຕ່ ປະມານຢ່າງລະຫ້າລະຫົກນີ້ແຫຼະ. ແຕ່ຕົວນີ້ນະ 12 ຟຸດ ກະເອົາໄວ້ໃຫ້ເພິ່ນເກາະກະເທີບຕົວນີ້ເນາະ. ຢາກໃຊ້ຢ່າງລະຫ້າແຜ່ນນັ້ນແຫຼະນະພີ່ນ້ອງ. ຖ້າເພິ່ນຊິເກາະອອກມານີ້ນະ ເພາະວ່າຖ້າເກາະອອກມານີ້ປະມານຫ້ອງໜຶ່ງປະມານ 2 ແມັດກວ່າໆນີ້ ກະສາມາດນອນກັນເບິດໄດ້ທຸກຄົນ. ອັນນີ້ຮອດຕານີ້ເນາະ ກໍຄືເຮືອນຂອງເພິ່ນນະ ໃຊ້ສັງກະສີທາງດ້ານຫຼັງ 12 ຟຸດ ທາງດ້ານໜ້າ 10 ຟຸດຫັ້ນນະ. ຖ້າຊິເກາະອີກຫ້ອງໜຶ່ງກໍໃຊ້ຢ່າງລະຫ້າແຜ່ນ ເພາະຕອນນີ້ເພິ່ນມີຢູ່ 12 ຟຸດນະ ສາມແຜ່ນ ໂຕທີ່ບໍ່ຫຼ້າຊື້ນະ ແລ້ວກະໂຕອັນ 10 ຟຸດເຫຼືອແຜ່ນດຽວ ເພິ່ນກໍຕ້ອງຊື້ເພີ່ມ ແລ້ວກໍຕ້ອງຊື້ນັ້ນນີ້. ສ່ວນທາງບໍ່ພອນຊື້ມາ 10 ແຜ່ນນະ ເພິ່ນວ່າຊິເອົາໄວ້ເກາະທາງດ້ານໜ້ານະພີ່ນ້ອງ ນີ້ທາງດ້ານນີ້. ຖ້າເກາະອອກມານີ້ກໍພໍຢູ່ແລ້ວບັດນີ້. ຮຽບຮ້ອຍ ຂອບໃຈຫຼາຍໆເດີ. ສະບາຍດີອີກຄັ້ງນ້ອງໆເນາະ ເຊິ່ງມື້ນີ້ກໍຖືວ່າຢູ່ກັນພ້ອມໜ້າພ້ອມຕາກັນເນາະ. ໂດຍ ທາງພໍ່ກະຫວ່າງຢານີ້ກະໄປເອົາເຂົ້າຢູ່ຈຸດສຸມເນາະພີ່ນ້ອງ. ໂດຍ ກະຄືເງິນທີ່ຊື້ເຂົ້າສານນີ້ນະ ເປັນເງິນທາງ ມີສອງທ່ານເດີ. ໂດຍ ກະມີທາງອ້າຍໃຫຍ່ໃຈດີຢູ່ທາງປະເທດຝຣັ່ງເສດເນາະ. ໂດຍ ໂດຍ ເຊິ່ງເພິ່ນກະ ເພິ່ນໃຫ້ພໍ່ພອນນີ້ຊື້ສັງກະສີ 10 ແຜ່ນ 12 ຟຸດ. ໂດຍ ແລ້ວກະໄຂ່ສອງແຕະ ປອງປາສາມແມ່ຄົວສາມແພັກ. ໂດຍ ຕະປູເຄິ່ງໂລ. ໂດຍ ເນາະ ແລ້ວກະເຂົ້າສານ 100 ໂລເນາະ. ໂດຍ ອັນນີ້ກະດຽວຊິໃຫ້ເຈົ້າຂອບບຸນຂອບຄຸນທີລະເຈົ້າເນາະ. ແລ້ວກະອີກເຈົ້າໜຶ່ງກະເປັນທາງເອື້ອຍໃຫຍ່ໃຈດີທາງຕ່າງປະເທດຫັ້ນແຫຼະ. ໂດຍ ເຊິ່ງເພິ່ນກະໃຫ້ກະສອບໜຶ່ງ. ໂດຍ ພໍດີ ແກ່ມານຳກັນເນາະ. ໂດຍ ຢາກໃຫ້ເຈົ້າຝາກຂອບບຸນຂອບຄຸນທາງອ້າຍໃຫຍ່ໃຈດີທາງຕ່າງປະເທດແດ່ເດີ. ໂດຍ ຂໍຂອບຄຸນເດີອ້າຍ ຂອບໃຈຫຼາຍໆ ທີ່ແບບວ່າມື້ນີ້ເຮົາໄດ້ຮັບແລ້ວຂ່າວສານທີ່ອ້າຍ ແຕ່ວ່ານີ້ຂ້ອຍຂໍຂອບຄຸນຫຼາຍໆເດີ. ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີເດີອ້າຍເດີ. ເອົາໃໝ່ ຂໍຂອບຄຸນຫຼາຍໆເດີອ້າຍ ແລະນີ້ຂ້ອຍກໍໄດ້ຮັບແລ້ວເຂົ້າສານທີ່ອ້າຍໃຫຍ່ນັ້ນເນາະ. ເພິ່ນຢູ່ປະເທດຝຣັ່ງເສດ. ເຂົາຢູ່ປະເທດຝຣັ່ງເສດ ເຂົ້າສານໜຶ່ງສອບ ເຂົ້າສານສອງກະສອບ. ໂອ້ ຂອງເພິ່ນນະ ສອງກະສອບ ປອງປາສາມແພັກ ປອງປາສາມແພັກ ຂ້ອຍໄດ້ຮັບແລ້ວ ໄຂ່ສອງແຕະ ອ້າຍເອີຍ ມື້ນີ້ ໄຂ່ສອງແຕະ ສັງກະສີ 10 ແຜ່ນ ສັງກະສີ 10 ແຜ່ນ. ຂອບໃຈຫຼາຍໆເດີອ້າຍ ມື້ນີ້ເດີ ຂ້ອຍໄດ້ຮັບແລ້ວ ເພິ່ນໄປສົ່ງໃຫ້ຮອດເຮືອນຮອດຊານເຮົານີ້ແລ້ວ ມື້ນີ້ ຂ້ອຍກໍຂອບໃຈຫຼາຍໆເດີ ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີເດີ ໃຫ້ ຈັກຊິວ່າຈັ່ງໃດເນາະ ເຮົາກໍດີໃຈຫຼາຍໆແລ້ວອ້າຍ. ດີໃຈ ຂ້ອຍດີໃຈຫຼາຍໆຫັ້ນແຫຼະ ຈົນແບບວ່າຄວາມຕື່ນເຕັ້ນຫັ້ນນາ ຂ້ອຍບໍ່ຄ່ອຍມີ ຈົນຂ້ອຍເວົ້າບໍ່ອອກແລ້ວອ້າຍ. ອັນນີ້ກໍຂ້ອຍກໍດີໃຈ ດີໃຈຫຼາຍໆແລ້ວ ຂ້ອຍກໍຂໍຂອບຄຸນຫຼາຍໆເດີອ້າຍ. ແລ້ວກໍຢາກໃຫ້ເຈົ້າອັນຝາກຂອບບຸນຂອບຄຸນທາງເອື້ອຍໃຫຍ່ໃຈດີຢູ່ທາງຕ່າງປະເທດແດ່ ເພິ່ນກໍ ໂດຍ ສົມທົບເຂົ້າມາເຂົ້າສານໜຶ່ງກະສອບເດີ. ໂດຍ ຂໍຂອບຄຸນເອື້ອຍໃຫຍ່ເດີ ທີ່ທາງປະເທດ ເຂົ້າສານໜຶ່ງກະສອບ ແຕ່ນີ້ກໍຮອດເຮືອນຮອດຊານຂ້ອຍແລ້ວ ຂ້ອຍກໍໄດ້ຮັບແລ້ວເດີ ມື້ນີ້ເດີ ເອື້ອຍເອີຍ. ແຕ່ຂໍຂອບຄຸນຫຼາຍໆເດີ ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີເດີເອື້ອຍເດີ ຂໍໃຫ້ໝູນຍືນ ໝູນຍືນຕະຫຼອດໄປເດີ ອ້າຍເດີ ເອື້ອຍເອີຍ ຂອບໃຈຫຼາຍໆ. ໃຈມັນ ດີໃຈເນາະ. ຂ້ອຍກໍດີໃຈຫຼາຍໆເນາະ ແຕ່ໄດ້ຮັບແລ້ວ ມື້ນີ້ຂ້ອຍກໍດີໃຈແບບຈົນສຸດຍອດເລີຍເອື້ອຍ. ຂ້ອຍກໍຊິສູ້ໆຕໍ່ໄປເນາະ. ເຮັດຈັ່ງໃດເນາະ. ສູ້ໆຕໍ່ໄປເນາະ. ໂດຍ ອ້າວ ໂອເຄ ໂດຍ ກະຖືວ່າລວມທັງເບິດເຂົ້າສານກະ ອັນນ່າ ສາມກະສອບເນາະພີ່ນ້ອງ ກິນໄດ້ຢູ່ດອກເດືອນປາຍໆເນາະ. ໂດຍ ແຕ່ລະມື້ນະ ໝ້າເຂົ້ານະ ໝ້າຈັກຖ້ວຍເອື້ອຍ? ກໍປະມານ ຖ້າມັນກໍປະມານສີ່ຖ້ວຍນັ້ນແຫຼະ 4 ໂລ ມັນນັ້ນແຫຼະ. ສີ່ຖ້ວຍ ສີ່ຖ້ວຍກໍ 4 ໂລຫັ້ນແຫຼະອ້າຍ. ປະມານ 4 ໂລ. ໂດຍ ຕອນແລງກໍ 4 ໂລບໍ່? ໂດຍ ຕອນເຊົ້າກໍ 4 ໂລ. ໂດຍ ໂອ້ ມື້ລະ 4 ໂລເນາະພີ່ນ້ອງ. ໜຶ່ງຕອນເຊົ້າ ແລ້ວກະຕອນແລງກະໜຶ່ງ ຄືມື້ໜຶ່ງ ມື້ໜຶ່ງຫາສອງເທື່ອເນາະ. ໂດຍ ອໍ ມື້ລະ 4 ໂລ ກໍເທົ່າກັບວ່າ 8 ໂລມື້ໜຶ່ງ. ລອງມາຫານເບິ່ງວ່າຊິໄດ້ຈັກມື້ເນາະ. ແຕ່ວ່າທາງເຈົ້າກໍລ້ຽງໝາຢູ່ບໍ່? ລ້ຽງໝາກໍໃຫ້ເພິ່ນກິນຫຳ. ໂອ້ ໃຫ້ກິນໄດ້ໜ້ອຍເອົາ. ໂດຍ ເນາະ ກະດີໃຈນຳເດີ. ໂດຍ ໂດຍ ດີໃຈນຳຫຼາຍໆ. ເຊິ່ງຫຼັງຄາເພິ່ນກໍປ່ຽນໃໝ່ແລ້ວເນາະພີ່ນ້ອງ. ກໍຖືວ່າບໍ່ຢ້ານແລ້ວ ມື້ນັ້ນຮົ່ວໂຈກໆເນາະ. ໂດຍ ມີແຕ່ວາງແຜນຕໍ່ໄປເພິ່ນກໍຊິກໍ່ອີກຫ້ອງໜຶ່ງພີ່ນ້ອງ. ສັງກະສີທີ່ທາງບໍ່ຫຼ້າຊື້ມາກະຍັງເຫຼືອຢູ່ ມີແຕ່ຊື້ມາເພີ່ມເນາະ. ໂດຍ 12 ຟຸດເຫຼືອສາມແຜ່ນ 10 ຟຸດເຫຼືອແຜ່ນດຽວເນາະ. ໂດຍ ຄືກໍ່ອອກໄປຫ້ອງໜຶ່ງໃຊ້ຂ້າງລະຫ້າແຜ່ນ 10 ກັບ 12 ໃຊ້ຢ່າງລະຫ້າແຜ່ນ ເທົ່າກັບວ່າເພິ່ນຊື້ມາອີກ 12 ຟຸດນະ ສອງແຜ່ນ 10 ຟຸດນະ ສີ່ແຜ່ນ ຊື້ມາເພີ່ມ. ແຕ່ວ່າໄມ້ນີ້ກໍຫາເກັບແຖວໆນີ້ແຫຼະເນາະ. ໂດຍ ເນາະ ບໍ່ຢ້ານຝົນຮົ່ວແລ້ວບັດນີ້. ໂດຍ ກໍດີໃຈຫຼາຍໆ ແລ້ວນີ້ກໍ ກໍຝົນກໍມາສາດໃສ່ແລ້ວນີ້. ແຕ່ວ່າຝາຄາຕານນະໄດ້ຈັກແຜ່ນກໍ? ໄດ້ສອງ ເບິດ ໝົດແລ້ວ ໝົດນິຫານແລ້ວ. ຕາເພິ່ນກໍ ບໍ່ຮູ້ວ່າເພິ່ນຊິເອົາມາເນາະ. ໂດຍ. ສັ່ງບໍ່ໄດ້ແລ້ວ ບໍ່ມີຜູ້ເຮັດ ເພິ່ນວ່າເບິດແລ້ວ. ໂດຍ. ຊ່ວງນີ້ຢາກຂາດຝາຄາຕານ ຂາດ ນອກຈາກຜູ້ໃກ້ຊິດຳນາ ຜູ້ຈັກມາ ມາເປັນລັອດເປັນລັອດໄດ໋. ແມ່ນ. ຂອງຊ່ວງປີກາຍນີ້ທາງຂ້ອຍ ໂດຍ ຊ່ອຍເຫຼືອທາງອື່ນກໍຫາຍາກຝາຄາຕານ. ໂດຍ. ຄັນບໍ່ມີຝາຄາຕານນີ້ແຫຼະນີ້ ພາກັນເຮັດນີ້ໄດ້ບໍ່? ໄດ້. ເຮັດແບບຊີ້ເອົາເດີ ເຮັດແບບນີ້ ຜ່າໄມ້ແລ້ວກໍຫາໃບຕອງຊາດມາເຮັດ ແບບທຳມະຊາດ ກໍໄດ້ຄືກັນ. ແລ້ວກໍເລື່ອງລົດອີແຕນນີ້ສະຫຼຸບແລ້ວນະ ກໍຄືຈັກຫັ້ນຍັງບໍ່ທັນໄດ້ເພເນາະ. ໂດຍ. ມີແຕ່ວ່າຕ້ອງປ່ຽນແຕ່ລູກປືນ ລູກປືນເກຍ ລູກປືນໂຄ້ງ ແລ້ວກະບີໄຖເນາະ. ໂດຍ. ອ່ະເນາະພີ່ນ້ອງ ເຊິ່ງກະຊິໄດ້ອັນ ໄປເບິ່ງລົດໄຖເພິ່ນອີກກ່ອນເນາະ ເພາະວ່າມີຜູ້ໃຈດີທ່ານໜຶ່ງເພິ່ນວ່າ ບໍ່ພອນ ໄປຖາມເບິ່ງດູວ່າລົດໄຖເພິ່ນນະເປັນຈັ່ງໃດເນາະ. ກໍຄືສະຫຼຸບແລ້ວຈັກຍັງຕິດໄດ້ປົກກະຕິບໍ່ອ້າຍ? ໂດຍ. ແຕ່ວ່ານ້ຳມັນເຄື່ອງປ່ຽນແລ້ວ? ຍັງ. ຈັກປີແລ້ວໃສ່ນ້ຳມັນເຄື່ອງເກົ່ານີ້? ປີໜຶ່ງ. ປີໜຶ່ງແຫຼະ. ໂອ້ ຕ້ອງປ່ຽນແລ້ວນີ້. ຄັນຊິບຳລຸງຮັກສາໃໝ່ກໍຕ້ອງປ່ຽນນ້ຳມັນເຄື່ອງຖ່າຍອອກ ແຕ່ບໍ່ຮູ້ວ່າຕຸກເທົ່າໃດ ໃຊ້ຈັກລິດນ້ຳມັນເຄື່ອງນີ້? ຕຸກດຽວນີ້ແຫຼະ. ຕຸກດຽວ ປະມານຈັກແສນ? ກໍ 200,000 ປະມານນີ້ແຫຼະ. 200,000 ກວ່າ. ໂດຍ. ນ້ຳມັນເຄື່ອງ ແລ້ວມີສາຍພານສອງເສັ້ນ. ໂດຍ. ສາຍພານເສັ້ນເທົ່າໃດ? ສາຍພານລົດ ເອີຍ ສາຍພານລົດນີ້ ກໍປະມານແສນນີ້ແຫຼະ. ເສັ້ນລະແສນ. ມີຄູ່ໜຶ່ງ. ໂອ້ ຄູ່ໜຶ່ງແສນ ແສນປາຍໆເນາະ. ໂດຍ. ນ້ຳມັນເຄື່ອງ 200,000 ກວ່າ ສາຍພານແສນກວ່າ ແລ້ວກໍໂຕນີ້ບໍ່ທີ່ວ່າມັນແຕກນະ? ນີ້. ໂບເລມັນຍັງບໍ່ລະ? ຍັງ. ອໍ ໂຕນີ້ແຕກບໍ່ຮູ້ວ່າເທົ່າໃດອີກເນາະ. ກໍປະມານແສນກວ່າໆນີ້ແຫຼະ ໂຕນີ້. ມີບີ ມີລູກປືນນອກ ລູກປືນໃນ. ໂດຍ. ແລ້ວໂຕໃດອີກບັດນີ້? ນີ້ບີນີ້. ໂຕນີ້ຫາປົດອອກແລ້ວບໍ່ ພານໄຖໂຕນີ້ ຍັງຢູ່ບໍ່ລະ? ຍັງ. ຖ້າວ່າປ່ຽນບີໃສ່ແລ້ວກໍສາມາດ ໃຊ້ໄດ້ ໃຊ້ໄດ້ ໂດຍ. ກໍຄືຖ້າຊິປ່ຽນກໍປ່ຽນປະມານຊ່ຳນີ້ເນາະ. ໂດຍ. ແລ້ວກໍສາຍຄາດບໍ່ເຈົ້າວ່າ? ສາຍນີ້. ອໍ ຕ້ອງປ່ຽນສາຍຄາດ ສາຍຄາດເທົ່າໃດອີກ? ໂອ້ໂຫ ຄືກັນ. ໂອ້ໂຫເນາະ ຄືຊິແພງຢູ່ດອກສາຍນີ້ເນາະ. ໂດຍ. ກໍຄືລົດອັນນີ້ເປັນລົດຂອງພໍ່ເຖົ້າ. ພໍ່ເຖົ້າ. ພໍ່ເຖົ້າເອົາໃຫ້ເຈົ້າ. ໂດຍ. ແຕ່ວ່າເພິ່ນເອົາໃຫ້ນະບໍ່ມີເຮືອນເນາະ. ໂດຍ. ກໍເລີຍແກ້ພື້ນບໍ່ໄດ້. ບໍ່ໄດ້. ມີແຕ່ເປັນໂຄງແບບໄຖນານີ້. ໂດຍ. ແຕ່ບໍ່ຮູ້ວ່າອັນລໍ້ ສົມມຸດວ່າຊິຊື້ເປັນໂຄງ ຊິຊື້ອັນເຮືອນມາໃສ່ກໍບໍ່ຮູ້ວ່າເທົ່າໃດເນາະ. ໂດຍ. ບໍ່ພໍນີ້ມີແລ້ວປະມານ 3-4 ພັນ ຫຼື 4-5 ພັນ ປະມານນັ້ນແຫຼະ. ເອົ້າ ນີ້ເດ້ ຕີນທາງໜ້ານີ້ ທາງໜ້ານີ້ຄູ່ໜຶ່ງ. ຄູ່ໜຶ່ງ. ທາງຫຼັງ ຄູ່ໜຶ່ງ ຄືຈັ່ງວ່າ 2-3 ພັນພຸ້ນບໍ່ ຖ້າຢາງຂອງແທ້ຫັ້ນນະ ຄູ່ໜຶ່ງ ແລ້ວກະທາງຫຼັງອີກກະຄູ່ໜຶ່ງພ້ອມເຜົາ. ໂດຍ ເນາະອ້າຍ. ໂດຍ. ແລ້ວກະຫາໄມ້ມາເຮັດ ຖ້າວ່າມີລົດອີແຕນແກ່ນີ້ກໍສະບາຍເນາະ. ສະບາຍ. ອໍ ລົດຍັງໃຊ້ງານໄດ້ຢູ່ນະພີ່ນ້ອງ ຂາດແຕ່ເຮືອນມັນກັບນີ້ແຫຼະ ປ່ຽນພວກຂອງປູຄືນ. ຈອດໄວ້ແຕ່ເຫິງແລ້ວໄດ໋ເນາະ ເບິ່ງເຂົ້າຂີ້ໝ້ຽວ ແຕ່ແລ້ວ ແຕ່ປີກາຍນີ້ພຸ້ນ. ແຕ່ແລ້ວນັ້ນໄຖນານີ້. ອໍ ບໍ່ໄດ້ແລ່ນເລີຍ. ໂດຍ. ບໍ່ມີເຮືອນມັນເນາະພີ່ນ້ອງ ຖ້າວ່າມີເຮືອນຍັງວ່າແລ່ນຫາແກ້ຖ່ານແກ້ຖ່ານເນາະ. ໂດຍ. ກໍປະມານນີ້ນະພີ່ນ້ອງ ສະພາບລົດເພິ່ນກໍມີແຕ່ວ່າປ່ຽນແຕ່ລູກປືນຫັ້ນແຫຼະ ກັບນ້ຳມັນເຄື່ອງ ສາຍຄາດ ປະມານນີ້. ເອົາ ອ້າຍ ເຈາະເອົາໂຕນີ້ເນາະ ບັດນີ້ເນາະ. ໂດຍ ໂດຍ. ເຈາະເອົາຈົນສຸດ ຈັກຊິໃຊ້ໄມ້ຈັກເສັ້ນແຫຼະ. ໄມ້ນີ້ກໍບໍ່ແມ່ນໄມ້ເສັ້ນປານໃດ ເຮືອນຂອງເພິ່ນ. ບໍ່ແມ່ນ. ເປັນໄມ້ແບບ ໄມ້ປີກ ໄມ້ປີກ ໄມ້ຫຍັງ. ເອີ ກໍເກັບໃສ່. ຫາເພິ່ນຜ່າໃຫ້ບໍ່ໄດ້ບໍ່? ສ່ນ້ຳມົງນ້ຳມັນໃຫ້ເພິ່ນ ຜູ້ທີ່ເພິ່ນເຮັດເຕົານຳເຈົ້ານະ. ຕັດໄມ້ ຕ້ອງຊື້ໄມ້ອີກບໍ່? ຊື້. ນີ້ເດ້ ໄມ້ເຊືອກຂອງໃຜຊັ້ນໂຕນີ້? ກໍຂອງອັນນັ້ນ. ອໍ ຂອງເຂົາເຈົ້າຫະ? ໂດຍ. ນີ້ໄມ້ນີ້ໄດ້ບໍ່? ໄມ້ບົກບໍ່ນະ? ໄມ້ຫຍັງ? ໄມ້ບົກ ເພາະວ່າອັນນັ້ນນີ້ແຫຼະ ຕົ້ນນີ້ແຫຼະ. ຜ້າພໍໄດ້ເຮັດເນາະ. ໂດຍ. ຂໍຊື້ຂໍຫຍັງກໍວ່າກັນໄປ. ອັນນີ້ກໍໄດ້ຢູ່ດອກ ກົກຕົວນີ້. ໃສ່ເສົາສາມຕົ້ນ. ໃສ່ສາມ ໄມ້ເສັ້ນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເສັ້ນ ແລ້ວກໍແລ້ວດອກ. ໂດຍ. ເຮົາບໍ່ໄດ້ເຮັດກໍຊິໄດ້ ເຮົາແຄ່ແບບ ມັນເປັນເກີຍນະ. ໂດຍ. ເກີຍປ້ອງກັນຝົນ ເວລາມີຕຽງບ່ອນນັ່ງກິນເຂົ້າ ບ່ອນດັງໄຟກໍຕາມແຕ່ ສະດວກ. ສັງກະສີນີ້ພໍດີລະ 10 ແຜ່ນມາບາງຢ່າງ. ໃຊ້ເສົາເນາະ. ອໍ ເຈົ້າຕັດມານີ້ເພື່ອວ່າຊິມາເຮັດເຮືອນນີ້ບໍ່? ກໍຊິເຮັດເຮືອນນີ້ແຫຼະ. ລະປຸກຕົວນີ້ກ່ອນ. ແລ້ວຕົວນັ້ນນຳຫຼັງວ່າ ຄັນແລ້ວຍາມໄຮ່ຍາມນາກໍຊິເຮັດຕົວນີ້ ຄັນວ່າ ເສດໄມ້ຂອງໃຜນີ້ເກັບມາ? ກະໄປຫາຂໍຂອງເຂົາເຈົ້ານີ້. ວ່າຊິມາປູນີ້. ກະເຂົາໃຫ້ ເຂົາຜູ້ຄິດໄອ້ຕົ້ນ ໄປຂໍເອົາທີ່ເຂົາເຈົ້າ. ໂດຍ ກໍແບກເອົາ ແບກເອົານະນີ້ ທີລະອັນ. ຫຼາຍຖ້ຽວລະ ຫຼາຍກະໂຮບໄປນຳ. ອັນນີ້ເສົາເນາະ. ໂດຍ. ເສົານີ້ໄປຂໍເອົາບໍ່? ບໍ່ ອັນນີ້ກະຂໍຊື້ນຳເຂົາ ກະຕົ້ນໜຶ່ງ 30 40. ໂອ້ ຂໍຊື້ເນາະ. ໂດຍ. ຕົ້ນ 30 40 ລະປາຍມັນລະເຜົາຖ່ານ. ປາຍລະເຜົາຖ່ານ. ໂດຍ. ຈັກຕົ້ນ? ຈັກຕົ້ນ? ສີ່ຕົ້ນ ສີ່ຫ້າຕົ້ນ. ກະພໍດີແຫຼະອ້າຍ ເອົາເສົາໂຕນີ້ເນາະ. ເອົາເສົາໂຕນີ້ສາມຕົ້ນ ແລ້ວໄປເຮັດຢູ່ຫັ້ນ. ສາມ. ແມ່ນ ໄມ້ແດງສ່ຳທົນຢູ່ດອກ ຍັງແຕ່ໄມ້ເສັ້ນນັ້ນແຫຼະ ບໍ່ມີ. ໂອ້ ໄຟໂຊລາເຊວບໍ່ນີ້ ຊື້ມາເມື່ອວານນີ້ບໍ່? ໂດຍ. ປາໂທ້ ຄືຊິສະຫວ່າງຄັກ ສາຍບັກໃຫຍ່ ພີ່ນ້ອງເອີຍ ອອກໃໝ່ບໍ່? 400 ວັດ. ຮຸ່ງບໍ່ກາງຄືນ? ຮຸ່ງ. ໃຫຍ່ອີ່ຫຼີ. ນີ້ເກົ່າ ຂອງເກົ່າບໍ່? ຂອງເກົ່າ ຂອງພໍ່ເຖົ້າໃຫ້. ອັນນີ້ໄດ້ ໃຊ້ງານໄດ້ຢູ່ບໍ່? ໄດ້ ຫາກບໍ່ມີໝໍ້ໄຟ ເລີຍ ມີໝໍ້ໄຟ. ຕ້ອງມີໝໍ້ໄຟຕໍ່ອີກເດ້ເນາະ. ໂດຍ. ຕໍ່ແລ້ວກໍເຂົ້າອັນ ເຂົາເອີ້ນຄືສັງ ໝໍ້ຄວບຄຸມອີກ ໝໍ້ໄຟແລ້ວ ຈຶ່ງເອົາດອກໄຕ້. ແຜງມັນຍັງໃຊ້ງານໄດ້ຢູ່? ຍັງໄດ້ຢູ່ ແຕ່ຕ້ອງມີໝໍ້ ຄືສັງກໍເຂົາເອີ້ນ ໝໍ້ຄວບຄຸມອີກຕ່າງຫາກເນາະ. ໂດຍ. ໝໍ້ແຜ່ນ ໝໍ້ເຂົາເອີ້ນ ແປງໄຟຈາກ DC ເປັນ 250 ໂວນນີ້ແຫຼະ ພອນກໍບໍ່ແນ່ໃຈປານໃດ. ລະໝໍ້ໄຟນັ້ນມັນແຕກ ໝໍ້ໄຟນ້ອຍຊ່ຳນີ້ແຕກ ລະບໍ່ມີແນວໃຊ້ແລ້ວ ບັດນີ້ຢູ່ມືດ. ເມື່ອວານນີ້ທາງໝໍຫຼ້າຊື້ມາແລ້ວສອງດອກ ດອກສ່ຳກັນເບິດບໍ່? ສ່ຳກັນເບິດ. ດອກໃຫຍ່ ດອກໃຫຍ່. ດອກໜຶ່ງລະໃສ່ແລ້ວກໍເຍືອງມາທາງໜ້າເຮືອນນີ້ເນາະ. ໂດຍ. ດອກໜຶ່ງລະຢູ່ໃນເຮືອນ. ໂດຍ. ເວລານັ້ນເດ້ຊະ ເວລາອັນນອນມອດໄວ້ບໍ່? ກະບາງຄັ້ງກະມອດ ແຕ່ວ່າຢູ່ທາງນອກບໍ່ໄດ້ມອດ. ບໍ່ໄດ້ມອດ. ນັ້ນນະ. ໂອ້ ງົວຊາວບົງຊາວບ້ານ ເພິ່ນຍັງບໍ່ທັນໄດ້ພາກັນລ້ຽງເດ້ເນາະ. ໂດຍ. ເພິ່ນຍັງປ່ອຍຢູ່ເດ້ພີ່ນ້ອງ. ປ່ອຍ. ອັນເດ ມື້ວານນີ້ ມື້ວານມື້ຊືນນີ້ເພິ່ນກະຫວ່ານ ໂຕນັ້ນລະເພິ່ນກະລົງທຶນເອົາມຸ້ງຟ້ານີ້ຊື້ມານີ້ ເພື່ອຈະມາອ້ອມຕາກ້ານະພີ່ນ້ອງ. ແບບນີ້ແຫຼະ ກວ່າຈະໄດ້ກ້າ ແຕ່ວ່າແຕກງອກແລ້ວກ້າຂອງເພິ່ນກະນະ ກ້າເຮືອນຫຼັງນັ້ນເນາະ. ໂດຍ. ໄປເຂົ້າຮົ່ມ. ປັນແນວໃດ? ລູກຢາກນອນບໍ່? ມີຕົ້ນຂາມເນາະຢູ່. ອັນນີ້ນາຂອງໃຜຊະເອື້ອຍ? ນາ ນານ້ອງຂ້ອຍນີ້ແຫຼະ ຂ້ອຍກິນ ຫາໄຮ່ ຄອກໄກ່ກໍສອງຄອກບໍ່? ສອງ. ອັນນີ້ມີແຕ່ຮັງໄກ່ຈະເບິດບໍ່ນີ້? ໂດຍ. ບໍ່ມີໄຮ່ບໍ່ ເຮັດໄກ່ບ່ອນນອນ? ບໍ່ມີ. ຮະ? ບໍ່ມີ. ບໍ່ວ່າບໍ່ມີ ຂ້ອຍຢ້ານແຕ່ໄຮ່ນະຂຶ້ນນີ້. ໂຕ ສອງສາມແມ່ ສະແດງວ່າເພິ່ນມັກລ້ຽງໄກ່ຢູ່ເນາະ. ມັກຢູ່. ໂອ້ຍ ອັນນີ້ກະພວກແຖວບ້ານນີ້ກະມາຂໍ ກະທີລະສອງທີລະສາມລະ ໃຫ້ເຂົາ ບາງທີເຂົາໃຫ້ເຂົ້າເປັນຊອບ. ນີ້ກະເຫຼືອບໍ່ຫຼາຍ. ສະແດງວ່າອາໄສກິນນຳໄກ່ນີ້ເນາະ. ໂດຍ. ເຕົານີ້ອີກສອງສາມມື້ພຸ້ນແຫຼະຂວາເນາະ ອ້າຍເນາະ. ມັນຍັງວັນໜຶ່ງ ມື້ອື່ນ ມື້ຮືນີ້ແຫຼະ ມື້ຮື. ແຕ່ວ່າຕອນແລງນີ້ຕ້ອງໄປຫົດອີກບໍ່ ໃຫ້ມັນເຢັນ? ຫົດອີກແຫຼະ ຫົດເລື້ອຍໆ. ໂດຍ. ຕອນເຊົ້າຫົດເທື່ອໜຶ່ງເນາະ ເທື່ອໜຶ່ງ ຕອນແລງເທື່ອໜຶ່ງ ເທື່ອໜຶ່ງ. ກະປິດນີ້ແບບນີ້ກະສະດວກຢູ່ ອັນນັ້ນບໍ່ໄດ້ ໄດ້ພັກຜ່ອນເນາະ ພັກຜ່ອນ. ເພາະເຮົາປິດນີ້ຢູ່ໃນຊ່ວງການປິດນີ້ພັກຜ່ອນຢູ່. ໂດຍ. ຊ່ວງເມື່ອຍນີ້ຄືເອົາຟືນລົງເຕົາ ຊ່ວງໂອບ ຊ່ວງຫຍັງເມື່ອຍ. ມື້ນີ້ກໍຖືວ່າແດດເນາະ. ໂດຍ. ປາໂຕ ແດດແຮງອີ່ຫຼີນະພີ່ນ້ອງ ອົບເອົ້າໄດ໋. ອີກບໍ່ເຫິງນີ້ເຫັດຊິອອກໄດ໋ນີ້. ແມ່ນ ຊິອອກແລ້ວ. ບ່າວພອນເຫັນໃນເຟສບຸກທີ່ຄົນໃນຈຸດຊຸມເອົາລົງ ເຫັດບົດ. ເຫັດບົດອອກບັກຫຼາຍໆນັ້ນ. ໂດຍ. ແຊບຢູ່ເຫັດບົດຊ່ວງນີ້ ເຫັດອ່ອນໆເນາະ. ໂດຍ. ຍາມເຫັດກໍບໍ່ໄດ້ຢູ່ບໍ່ໄດ້ເຊົາບໍ່ ໄປຫາເຫັດ? ບໍ່ ໄປຫາເຫັດ ໄປກໍບໍ່ໄກດອກ. ຈ້າ. ແຕ່ວ່າແຕ່ລະຄົນນີ້ເພິ່ນກໍໄດ້ 5 ໂລ 2 ໂລ ກໍໂລໜຶ່ງ ຫຼາຍຄົນຫັ້ນນາ ລວມໆກັນເນາະ ລວມໆກັນ. ນັ່ງດີໆກ່ອນ ນັ່ງດີໆ ເບິ່ງນັ່ງດີໆ. ສ່ວນຫຼາຍໄປຫາແຖວໃດແຖວນີ້? ນີ້ແຫຼະນະ ແຄມເຮືອນນີ້ແຫຼະນີ້ ບໍ່ໄດ້ໄປໄກ ເຮົາຫາເຫັດນີ້ ໃກ້ໆເຮືອນເນາະ. ອໍ ພໍໄດ້ເນາະ ພໍໄດ້. ຂ້ອຍຢາກແຕ່ແຈ່ວເຫັດ. ອໍ ແຈ່ວເຫັດ ເຫັດຫຍັງກໍຕາມແຕ່ ທີ່ມັນແຈ່ວໄດ້ ເຫັດດິນ ເຫັດຫຍ້າ ເຫັດນ້ຳມົງນ້ຳໝາກ ເຫັດປົ່ງ ເຫັດໄຄ ເຫັດປວກ ເຫັດລະໂງກ ແຈ່ວໄດ້ເບິດ. ຂ້ອຍມັກກິນແຈ່ວເຫັດໄດ໋. ອໍ ຈະໄດ້ຮອດຊ່ວງນີ້ກໍຊ່ຳຊິກິນແລ້ວເນາະ. ໂດຍ. ອັນນີ້ໃກ້ແລ້ວ ເບິ່ງຊົງນີ້ໃກ້ແລ້ວ ເບິ່ງ ໃກ້ແລ້ວ ໃກ້ແລ້ວ ສະພາບແບບວ່າອາກາດມັນຮ້ອນແບບນີ້ ມັນຊິໃກ້ແລ້ວ ຊິໃກ້ຊິອອກແລ້ວນີ້. ປີກາຍນັ້ນເນາະ ມັນອອກດຸ ເຫັດປວກ ເຫັດລະໂງກ ເຫັດແບບເຫັດເຫຼືອງຫັ້ນ ມັນກໍອອກຫຼາຍໆເດ້ ຈົນວ່າເບື່ອກິນພຸ້ນແຫຼະເນາະ ເບື່ອກິນ ກິນຄູ່ມື້ຄູ່ມື້ ແລ້ວມີແຕ່ເຫັດຫຼາ. ເຫັດເຜາະກໍແຊບຢູ່. ບໍ່ໄດ້ໄປໃສລະປີນີ້ ມັນໄປແບບຝົນບໍ່ຕົກຫັ້ນນາ ຊິໄປຫາຫຍັງກໍຍາກນັ້ນອ້າຍເອີຍ ຈັກຊິເຮັດແນວໃດເນາະ. ເຮົາຂ້ອຍກໍມີແຕ່ນັ່ງເຜົາຖ່ານນີ້ແຫຼະ ບໍ່ໄດ້ໄປໃສ ພາກັນລູກກັນເຮັດນີ້ ແລ້ວ ໄດ້ຢຸດກໍໄດ້ຢຸດຕອນອັດນີ້ເນາະ. ໂດຍ. ກໍບໍ່ໄດ້ຢຸດຊ່ຳໂຕ ຈັກໜ້ອຍກໍໄປ ຕອນແລງກໍໄປຫົດຄືເກົ່າບໍ່? ຫົດຄືເກົ່າ ແຕ່ກໍຍັງດີ ແຕ່ກໍຍັງດີ ແບບວ່າຍັງພັກເນາະ ຍັງພັກ ພັກຈັກມື້ ສາມມື້ເນາະ. ໂດຍ. ເອົາລະເອື້ອຍ ສຳລັບຄລິບນີ້ຂ້ອຍຊິຂໍຕົວລຳລາແລ້ວເດີ. ໂດຍ. ດຽວໂອກາດໜ້າໂອກາດໃນກໍຊິແວະມາຫາໃໝ່ເດີ. ໂດຍ. ຈັ່ງໃດກໍສູ້ໆຕໍ່ໄປ. ໂດຍ. ຜູ້ໃຫຍ່ໃຈດີເພິ່ນກໍຊ່ອຍແລ້ວເດ້ ກໍມີກຳລັງໃຈຂຶ້ນເນາະ. ໂດຍ.